ໃນວັນທີ 10 ທັນວາ 2025 ທີ່ນະຄອນຫຼວງວຽງຈັນ ໄດ້ມີພິທີປະກາດເປີດຕົວທະນາຄານພັດທະນາຊົນນະບົດຢ່າງເປັນທາງການ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ, ມີຄະນະສະພາບໍລິຫານ, ຄະນະອຳນວຍການ, ພະນັກງານ, ລູກຄ້າ, ຄູ່ຮ່ວມພັດທະນາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສຸພັດ ທິນໄຊພອນ ຜູ້ອຳນວຍການທະນາຄານພັດທະນາຊົນນະບົດ ໄດ້ລາຍງານໃຫ້ຮູ້ວ່າ ທະນາຄານພັດທະນາຊົນນະບົດ ແມ່ນການຫັນປ່ຽນຈາກທະນາຄານນະໂຍບາຍ ເຊິ່ງໄດ້ເປີດຢ່າງເປັນທາງການໃນປີ 2007 ມີພາລະບົດບາດໜ້າທີ່ໃນການປະຕິບັດແນວທາງນະໂຍບາຍຂອງພັກ ແລະ ແຜນການຂອງລັດຖະບານ ໃນການແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນບັນດາເຜົ່າ ດ້ວຍການສະໜອງສິນເຊື່ອໃຫ້ປະຊາຊົນຜູ້ທີ່ທຸກຍາກ ຕະຫຼອດໄລຍະ 18 ປີທີ່ຜ່ານມາ ໄດ້ປະກອບສ່ວນແຫຼ່ງທຶນຊຸກຍູ້ການຜະລິດສິນຄ້າໃນເມືອງທຸກຍາກ, ຈຸດສຸມຂອງລັດຖະບານທ້ອງຖິ່ນ ແລະ ບ້ານສາມສ້າງ, ນຳໃຊ້ເຂົ້າໃນເປົ້າໝາຍຕ່າງໆ ເປັນຕົ້ນ ປູກຝັງ, ລ້ຽງສັດ, ຫັດຖະກຳ, ອຸດສາຫະກຳປຸງແຕ່ງ, ອຸປະກອນ, ພາຫະນະການຜະລິດ, ເກັບຊື້ຜົນຜະລິດກະສິກຳ ແລະ ບໍລິການ, ສາມາດພັດທະນາຄອບຄົວໃຫ້ມີວຽກເຮັດງານທຳ, ມີລາຍໄດ້, ຍົກລະດັບຊີວິດການເປັນຢູ່ດີຂຶ້ນ ແລະ ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ທ່ານຜູ້ອຳນວຍການຍັງຊີ້ໃຫ້ເຫັນເຖິງການຫັນເປັນພັດທະນາຊົນນະບົດ ເພື່ອຈັດຕັ້ງຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ປະກອບສ່ວນນຳເອົາປະເທດຊາດຫຼຸດພົ້ນອອກຈາກປະເທດດ້ອຍພັດທະນາໃນປີ 2026. ການຫັນເປັນພັດທະນາຊົນນະບົດ ແມ່ນການຫັນປ່ຽນຈາກທະນາຄານສະເພາະກິດໄປເປັນທະນາຄານທຸລະກິດສະເພາະ ເພື່ອເປັນການຮັກສາທະນາຄານ ເຊິ່ງເປັນສະຖາບັນການເງິນຂອງລັດ ທີ່ມີບົດບາດປະຕິບັດແນວທາງນະໂຍບາຍຂອງພັກລັດ ໃນການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຢ່າງມີປະສິດທິຜົນ ແລະ ມີຄວາມຍືນຍົງຕາມກົນໄກໄລ່ລຽງເສດຖະກິດ, ໂດຍມີການປັບປຸງ, ປ່ຽນຊື່ທະນາຄານ, ທີ່ຕັ້ງ, ພາລະບົດບາດ, ບັນດາລະບຽບການ, ນິຕິກຳຄຸ້ມຄອງ, ກົງຈັກການຈັດຕັ້ງ, ບຸກຄະລາກອນ, ປັບປຸງຖານະການເງິນ, ກົນໄກ ແລະ ຮູບແບບຂອງການເຄື່ອນໄຫວທຸລະກິດໃຫ້ມີຄວາມຫຼາກຫຼາຍ, ມີຄວາມຄ່ອງຕົວ ແລະ ສາມາດກຸ້ມຕົນເອງ, ໂດຍຕັ້ງເປົ້າໝາຍທະນາຄານຄື ດ້ານວິໄສທັດ, ສ້າງທະນາຄານໃຫ້ເປັນທະນາຄານແຖວໜ້າ ທີ່ໃຫ້ການບໍລິການທາງດ້ານການເງິນ, ສະໜັບສະໜູນການພັດທະນາຊົນນະບົດແບບທົ່ວເຖິງ, ເຊິ່ງເປັນຮາກຖານໃນລະບົບເສດຖະກິດຂອງປະເທດໃຫ້ມີຄວາມຍືນຍົງ. ດ້ານພາລະກິດແມ່ນພັດທະນາຜະລິດຕະພັນ ແລະ ການບໍລິການການເງິນແບບຄົບວົງຈອນ ແລະ ທັນສະໄໝ ເພື່ອໃຫ້ສາມາດແຂ່ງຂັນ ແລະ ເຕີບໂຕຢ່າງຍືນຍົງ, ພັດທະນາຄວາມສາມາດຂອງອົງກອນ ແລະ ບຸກຄະລາກອນໃຫ້ມີປະສິດທິພາບ, ການດຳເນີນງານດ້ວຍລະບົບເຕັກໂນໂລຊີທີ່ທັນສະໄໝ ແລະ ພັດທະນາໂຄງສ້າງພື້ນຖານ, ລະບົບເຕັກໂນໂລຊີຂໍ້ມູນຂ່າວສານ, ຖານຂໍ້ມູນ ແລະ ນະວັດຕະກຳຕ່າງໆ ເພື່ອພັດທະນາຜະລິດຕະພັນທາງການເງິນເອເລັກໂທນິກອອກສູ່ສັງຄົມ, ມີໂຄງສ້າງ, ເປົ້າໝາຍ, ຕົວຊີ້ວັດຂອງອົງກອນ ແລະ ບຸກຄົນ, ປັບປຸງ ແລະ ເພີ່ມຜົນຕອບແທນໃຫ້ແກ່ພະນັກງານໃນທົ່ວລະບົບເປັນແຕ່ລະປີ. ໂດຍຖືເອົາຜົນຂອງການດຳເນີນທຸລະກິດໃນແຕ່ລະປີເປັນຕົວຊີ້ວັດ, ສ້າງ ແລະ ພັດທະນາລະບົບການບໍລິຫານແຫຼ່ງທຶນໃຫ້ພຽງພໍ, ສາມາດລະດົມທຶນດ້ວຍການຮັບເງິນຝາກຈາກສັງຄົມ ແລະ ລະດົມແຫຼ່ງທຶນອື່ນໆ ດ້ວຍຕົ້ນທຶນທີ່ຕ່ຳ, ສ້າງຫຼັກການໃນການຄຸ້ມຄອງບໍລິຫານທຸລະກິດທີ່ດີ, ມີຄວາມຮັບຜິດຊອບຕໍ່ສັງຄົມ ແລະ ສິ່ງແວດລ້ອມ ເພື່ອສ້າງຄວາມໝັ້ນຄົງ ແລະ ຍືນຍົງ. ຍັງປ່ອຍສິນເຊື່ອດອກເບ້ຍສົ່ງເສີມການຜະລິດ, ການຄ້າ ແລະ ການບໍລິການ ເພື່ອພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ເປັນຕົ້ນ ເງື່ອນໄຂທຸລະກຳໃນຂອບເຂດທີ່ອະນຸຍາດ ແລະ ກຳນົດໃຫ້, ສ້າງເງື່ອນໄຂສະດວກກະທັດຮັດ, ມີມາດຕະຖານ ແລະ ຂັ້ນຕອນແບບມືອາຊີບ, ສ້າງຜະລິດຕະພັນ ແລະ ການບໍລິການທີ່ຫຼາກຫຼາຍ, ຫັນເປັນທັນສະໄໝທາງດ້ານການດຳເນີນງານ, ເຊື່ອມໂຍງລະບົບເຂົ້າກັບລະບົບທະນາຄານພາກພື້ນ ແລະ ສາກົນ.